ເຮັດໜ້າແຫ້ວຂະຫຍິງຂະຫຍິງ ບໍ່ແມ່ນຫຍັງ ເມັດຝົນມັນຖືກໜ້າ ເພາະວ່າເຮົາຂັບລົດຄ່ອນຂ້າງຈະໄວໜ້ອຍໜຶ່ງ ແລ້ວບາດນີ້ເມັດຝົນມັນມາກະທົບກັບໜ້າ ເຮັດໃຫ້ໜ້າແຫ້ວ ບໍ່ແມ່ນວ່າໄຫ້ໄດ໋. ຄັນວ່າຊິເອົາໝວກລົງໄປບາດນີ້ ປິດໜ້າ ບັດມັນແນມບໍ່ຢາກເຫັນ ໝວກເຮົາຄ່ອນຂ້າງມັນຈະມົວເດ້ ມົວເນື່ອງຈາກຝົນຕົກນີ້ລະ. ແລ້ວບາດນີ້ເວລາເຮົາຫາຍໃຈ ຫາຍໃຈເຂົ້າໄປແລ້ວ ມັນຈະມົວ ເຮັດໃຫ້ກະຈົກມັນມົວ. ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດ. ເຮົາມາຈາກແຂວງຄຳມ່ວນ ເມືອງບົວລະພາ. ອັນນີ້ເຮົາກໍຊິໄດ້ເດີນທາງກັບບ້ານ ກໍຄືພວກເຮົາໄດ້ແຍກທາງກັນໜ້ອຍໜຶ່ງ ກໍຄືພໍ່ອໍເພິ່ນກໍຕິດທຸລະທາງຄອບຄົວ. ເຮົານະຕິດງານດອງນະ ຕິດທຸລະຄືກັນ ມີແຕ່ເດີນທາງຕໍ່. ຫຼັງຈາກຖ່າຍຄລິບກັບພໍ່ຕຸກ ແລ້ວກະພໍ່ຕາແອະແລ້ວ ແລ້ວກະເຮົາກໍໄດ້ອອກມາ. ຕອນນີ້ຢູ່ທີ່ເມືອງວິລະບູລີ ແຂວງສະຫວັນນະເຂດ. ມື້ນີ້ເປັນມື້ທີ່ຝົນຕົກ ຟ້າລົມຝົນຕົກ. ເຄື່ອງເຮົານະປຽກບໍ່ຢູ່ໄປແຢບຢູ່ ຕອນນີ້ນະ ກຳລັງຊິເດີນທາງເມືອພຸ້ນໃດ໋ ເມືອເມືອງພີນພຸ້ນນະ ປຽກໝົດເລີຍ. ໂອ້ ໄລຍະທາງໃນການເດີນທາງຂອງເຮົານີ້ກະຫຼາຍຮ້ອຍກິໂລໄດ໋. ຕອນນີ້ກະເປັນເວລາ ໄປໃສເບິ່ງ 10 ໂມງ 46 ນາທີ ຢູ່ທີ່ເມືອງວິລະບູລີ. ຈະໄດ້ເຮົາກະຊິແວ່ຫາກິນເຂົ້າກິນນ້ຳກ່ອນ. ປ້າ ຝົນຕົກບໍ່ຢຸດບໍ່ຢ່ອນເລີຍ ມື້ນີ້ນະ ເຕັມທີ່ແຮງອີ່ຫຼີລະ. ກະຊິຖ່າຍເປັນໄລຍະໄລຍະ ຄລິບນີ້ກະ ມັນກະບໍ່ໄດ້ມີເນື້ອຫາອີ່ຫຍັງ ກະຄືມັນເປັນຄລິບການເດີນທາງ ແລ້ວກະຄລິບການຜະຈົນໄພໃນຊ່ວງຍາມຝົນເດີ ພີ່ນ້ອງເດີ. ດຽວໄປເບິ່ງນຳກັນ. ໄດ້ແວ່ຫາກິນເຂົ້າກິນນ້ຳ ກະຊິໄດ້ອອກໄປ. ອັນນີ້ເຂົາກໍແວ່ເຂົ້າມາຫາກິນເຂົ້າກ່ອນ ກິນເຂົ້າກັບຮ້ານເອື້ອຍເຮົາເອງ ເອື້ອຍລູກປ້າ. ກໍຊິແວ່ກິນເຂົ້າຮ້ານເອື້ອຍກ່ອນ ກໍຄືແວ່ກິນນ້ຳຕົກກ່ອນ ກ່ອນຈະໄດ້ກັບມາເດີນທາງໄປຕໍ່ ບຳລຸງຮ່າງກາຍກ່ອນ. ມາກິນນ້ຳຕົກນຳກັນເດີ. ສີມືເອື້ອຍເຮົາເອງ. ດຽວມາປຸງກ່ອນ. ໃສ່ພິກຫຼາຍໆໜ້ອຍໜຶ່ງ. ຫຼັງຈາກເຮົາກິນເຂົ້າອີ່ມແລ້ວກະ ປະ ເດີນທາງໄປນຳກັນຕໍ່ເນາະ. ຕອນນີ້ຮອດອັນ ຢູ່ສີ່ແຍກບໍ່ຄຳແລ້ວລະ ບໍ່ຄຳບໍ່ທອງ ປັງ ຕົມ. ປ້າ ລົດຄັນນີ້ກໍແລ່ນໄວອີ່ຫຼີຫຼໍ. ທີ່ເຮົາເຫັນນະ ດິນນັ້ນຕາມຂ້າງທາງໄປນີ້ນະ ແຕ່ກ່ອນມັນເປັນພູເຂົາເດ້ທຸກຄົນ. ແລ້ວບັດນີ້ນະ ບໍ່ຄຳນະ ເມືອງທອງຄຳນະ ເຂົາເຈົ້າຂຸດລົງໄປເພື່ອເອົາທອງຄຳຢູ່ໃນອັນໃຕ້ດິນນີ້ ແລ້ວກໍເອົາດິນມັນມາກັນ ມາກັນບໍ່ໃຫ້ອັນລົດເຈືອກລົດຫຍັງເດ້ ເພາະມັນເລິກແຮງເດ້ ເຂົາເຈົ້າຈົກລົງໄປພຸ້ນນະ. ອັນນີ້ກະຄືກຳລັງຊິອອກຈາກນອກຕົວເມືອງອັນວິລະບູລີ ເພາະວ່າດຽວນີ້ນະຍັງຢູ່ອັນຕົວເມືອງວິລະບູລີຢູ່. ກາຍຕົວນີ້ໄປໜ້ອຍໜຶ່ງ ກໍຄືວິດເຂດຕົວເມືອງ ແລ້ວບັດນີ້ກໍຮອດຊານເມືອງ ເຮົາກໍຊິໄດ້ເດີນທາງຍາວໆ ເພາະວ່າເຂດຕົວນີ້ນະ ມັນຍັງຂຶ້ນເປັນເຂດບ້ານບຸ້ງ ບ້ານບຸ້ງຢູ່ ເອີ້ນວ່າບ້ານບຸ້ງຄຳ ເມືອງວິລະບູລີ. ກະທາງແຖວນີ້ນະຊິເປັນທາງລາດຢາງ ແຕ່ຕໍ່ໄປກໍຊິເປັນທາງແດງ ເພາະວ່າກຳລັງເຮັດຖະໜົນຫົນທາງ. ເຮັດໜ້າແຫ້ວຂະຫຍິງຂະຫຍິງ ບໍ່ແມ່ນຫຍັງ ເມັດຝົນມັນຖືກໜ້າ ເພາະວ່າເຮົາຂັບລົດຄ່ອນຂ້າງຈະໄວໜ້ອຍໜຶ່ງ ແລ້ວບັດນີ້ເມັດຝົນມັນມາກະທົບກັບໜ້າ ເຮັດໃຫ້ໜ້າແຫ້ວ ບໍ່ແມ່ນວ່າໄຫ້ໄດ໋. ຄັນວ່າຊິເອົາໝວກລົງໄປບັດນີ້ ປິດໜ້າ ບັດມັນແນມບໍ່ຢາກເຫັນ ໝວກເຮົາຄ່ອນຂ້າງມັນຈະມົວເດ້ ມົວເນື່ອງຈາກຝົນຕົກນີ້ລະ. ແລ້ວບັດນີ້ເວລາເຮົາຫາຍໃຈ ຫາຍໃຈເຂົ້າໄປແລ້ວ ມັນຈະມົວ ເຮັດໃຫ້ກະຈົກມັນມົວ. ອັນໂຕລົດຄັນໃຫຍ່ໆທີ່ກາຍໄປກາຍມານີ້ ອັນນີ້ເອີ້ນວ່າລົດບໍລິສັດ ບໍລິສັດຢູ່ໃນເມືອງທອງຄຳ ຫຼືວ່າລົດບໍ່ຄຳ ເມືອງເຊໂປນ ວິລະບູລີນີ້ລະ ເອີ້ນວ່າບໍ່ຄຳເຊໂປນ ແຕ່ວ່າມັນຢູ່ເມືອງວິລະ. ອັນນີ້ນະ ຝົນມັນຕົກກໍບໍ່ຄ່ອຍຫຼາຍປານໃດ ຄັນປົກກະຕິມັນຈະຫຼາຍກວ່ານີ້ໄດ໋. ລືມບອກໄປວ່າໄລຍະທາງຈາກເມືອງວິລະບູລີຫາບ້ານນາບໍ່ ເພື່ອຊິຕໍ່ຮອດເມືອງພີນນັ້ນ ອັນນີ້ຍັງບໍ່ເວົ້າເລື່ອງເມືອງພີນ ປະມານ 40 ກິໂລ ຈາກບ້ານນາບໍ່ຫາເມືອງພີນນະ ປະມານ 30 ກິໂລ ຕໍ່ເມືອບ້ານເຮົາອີກກະປະມານ 9 ກິໂລ ຄ່ອນຂ້າງຈະໄກເດ້. ເມືອງວິລະບູລີນີ້ເຮົາເປັນທີ່ຢູ່ທີ່ອາໄສເຮົາຕັ້ງແຕ່ນ້ອຍຈົນໃຫຍ່ນະ ແຕ່ເຮົາກໍບໍ່ເຄີຍມາຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໜ້າຈະ 90 ເປີເຊັນແຫຼະ ເປັນຊົນເຜົ່າຜູ້ໄທເດີ. ເມືອງວິລະບູລີນີ້ ເຜົ່າຜູ້ໄທຈະຫຼາຍກວ່າ ລາວລຸ່ມນີ້ກະມີສ່ວນໜ້ອຍ ໜ້ອຍແຮງ ກະພູມຖານລຳເນົາອີ່ຫຼີກະເປັນຜູ້ໄທກັບເຜົ່າບລູ ເຜົ່າບລູກະບໍ່ຫຼາຍເທົ່າຜູ້ໄທ. ການສັນຈອນໄປມາກະ ແຕ່ກ່ອນນະ ຈາກບ້ານນາບໍ່ຫາເມືອງວິລະນີ້ ຄ່ອນຂ້າງຈະໄປຍາກມາຍາກ ແຕ່ດຽວນີ້ນະ ກຳລັງສ້ອມແປງທາງ ສ້ອມແປງທາງກະ ການເດີນທາງກະຄ່ອນຂ້າງຈະສະດວກສະບາຍກວ່າແຕ່ກ່ອນ ຄ່ອນຂ້າງຈະຫຼາຍ. ໃນນີ້ແຫຼະ ອັນນີ້ຖະໜົນຫົນທາງ ອັນນີ້ນະ ມັນເປັນທາງດີແລ້ວ ແຕ່ວ່າເຮົາຊິໄດ້ພາທ່ານຜູ້ຊົມໄດ້ໄປຜະຈົນໄພ ໄປເບິ່ງນຳກັນຕະເປີດຕະປະທາງໜ້າພຸ້ນແຫຼະ. ຍັງດີທີ່ວ່າເຮົານັ້ນໄດ້ໃສ່ຢາງໜາມແລ້ວ ຄັນເຮົາໃສ່ບໍ່ແມ່ນຢາງໜາມ ເຮົາມາຄືຊິບໍ່ມາຕະຫຼອດຮອດຝັ່ງຮອດປານນີ້ດອກ ໜ້າຈະລົ້ມຫຼາຍເທື່ອ. 2-3 ເດືອນກ່ອນນະ ທາງເສັ້ນນີ້ນະ ບໍ່ເປັນຕາເອົາເດ້ ແຖວນີ້ນະ ຂີ້ຕົມຕະເປະຕະປະ ແຕ່ວ່າດຽວນີ້ນັ້ນເທຄອນກຣີດລະ ອັນນີ້ລະ ຄັນຄອນກຣີດແລ້ວກໍຊິເດີນທາງມາເມືອງວິລະກໍຊິສະດວກສະບາຍຢູ່. ເດ້ ຕອນນີ້ນະຍັງຢູ່ໃນຂັ້ນຕອນເພິ່ນກຳລັງແປງທາງເດີ ມັນກໍຊິມີຂີ້ຕົມຢູ່ລຸຍເປັນຈຸດເປັນບ່ອນ. ອັນນີ້ນະ ທີ່ເຮົາຢູ່ຕອນນີ້ ເຮົາຢູ່ບົນພູເຂົາເດ້ ເຂົາເອີ້ນວ່າຢູ່ພູດອຍ ໃນປັດຈຸບັນນີ້ນະ ເຮົາໄດ້ຂຶ້ນມາຈອມພູ ແລ້ວມັນກໍຊິລົງໄປເລື້ອຍໆ ຈົນຮອດອັນເມືອງເຊໂປນພຸ້ນລະ.ທາງພຸ້ນເດີນທາງໄປພຸ້ນກໍຄືຫ້ວຍຄະເນາະ. ອັນນີ້ນີ້ຈັກຜາອີ່ຫຍັງນະ ຈຳບໍ່ໄດ້ລະ ຊື່ມັນ ຈັກເຂົາເອີ້ນວ່າຜາອີ່ຫຍັງ ຜາສູງໆ ບ້ານອັນນີ້ນະ ຜາຂະເຍາະ ປະມານນັ້ນແຫຼະ ໜ້າຈະ ຄັນເຮົາຈຳບໍ່ຜິດນະ. ແຕ່ວ່າຖະໜົນຫົນທາງຄັນມັນດີແລ້ວນີ້ ມັນກະຄ່ອນຂ້າງຈະພັດທະນາໄວ ດີເລີຍ. ຝົນກໍຕົກບໍ່ເຊົາຈັກເທື່ອ. ໂອ້. ທີ່ມັນມີຄວັນຂຶ້ນໄປນະ ອັນນີ້ກໍຄືອາຍພູເດ້. ເວລາມັນຖືກຄວາມຮ້ອນ ມັນມາກະທົບເຢັນເດ້ ມັນກໍເລີຍເປັນອາຍຂຶ້ນມາ ກໍເປັນເມກ ແລ້ວມັນກໍຂຶ້ນໄປເປັນເມກເປັນໝອກຂຶ້ນໄປເດ້. ອັນນີ້ຄືຜາຂະເຍາະ ຮູ້ຊື່ມັນລະ. ທຳອິດວ່າເຮົາບໍ່ໄດ້ຮູ້ຊື່ເລີຍ ເຮົາເວົ້າໄປເລີຍ ຈຳແບບໄດ້ແບບຄ່າວໆຊື່ໆ. ໂອ້ ຖະໜົນຫົນທາງກຳລັງຊິດີເນາະ. ໂອ້ ກຳລັງແປງນະ ມີທາງຂ້າງໜ້າ ເຂົາຈະດິນມາຖົມຕົວນີ້ລະໄຄໆແນ່ ເອົາດິນມາຖົມຕົວນີ້ໄຄແນ່. ແຖວນີ້ລະເພແຮງອີ່ຫຼີຫຼໍ ປົກກະຕິ ແຖວນີ້ ໂອ້ ໂຕໜັກຂຶ້ນ ສາເຫດມາ ພີ່ນ້ອງເນາະ ຫຼັງຈາກທີ່ເຮົາໄດ້ເດີນທາງມາຮອດເມືອງເຊໂປນ ເມືອງເຊໂປນ ແລ້ວບັດນີ້ຝົນບໍ່ໄດ້ມີ ມັນມີແຕ່ຝົນຕົກນະ ໜຶ່ງ ແຂວງຄຳມ່ວນ ເມືອງບົວລະພາ ແລ້ວກໍມາຮອດວິລະ ວິລະນີ້ຕົກແຮງ ຄືເຮົາໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນລະ. ອັນນີ້ເດີພີ່ນ້ອງ ຄັນວ່າທ່ານຜູ້ຊົມຢາກເບິ່ງນະ ດຽວເຮົາຊິເຮັດຄລິບຣີວິວໝູ່ບ້ານທີ່ເຮົາເຄີຍຢູ່ອາໄສຕັ້ງແຕ່ເຮົາຍັງນ້ອຍໆ ບ້ານຕົວເອງ ແຕ່ຍັງບໍ່ເຄີຍຖ່າຍ ແບບຍັງບໍ່ເຄີຍຖ່າຍເລີຍນະ ເຂດເມືອງວິລະນີ້ ດຽວເຮົາຊິໄປແຫຼະ ຊິຖ່າຍສູ່ພໍ່ແມ່ພີ່ນ້ອງເບິ່ງ ລອງຄອມເມັນກັນເຂົ້າມາໄດ້ເດີ. ເອົາ ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບແຕ່ຕົ້ນຈົນຈົບເດີ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ ໄວ້ ນະ ທີ່ນີ້ ຖືກໃຈຝາກກົດໄລກົດແຊນຳເດີ. ເອົາ ຂໍຂອບບຸນຂອບຄຸນຫຼາຍໆ ສະບາຍດີ.